ກະເອົາໂຕນີ້ປາດໃສ່ ຈະລ້າງດ້ວຍເກືອ. ເອົາຜັກຫອມລົງ. ອັນນີ້ແມ່ນຊຸບຜັກ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະພາເມຍກັບນ້ອງແຍ່ຂຶ້ນມາໄຮ່ ຂຶ້ນມາເກັບຫອຍນີ້ແຫຼະ ເກັບຫອຍໃນໜອງ ເພາະວ່າຫອຍຊ່ວງນີ້ນີ້ມັນຂະຫຍາຍຫຼາຍເນາະ ກະເລີຍຕ້ອງເກັບເອົາມາກິນ ເພາະວ່າເຮົາສັງເກດເບິ່ງຫອຍໃນໜອງຫັ້ນ ມີບາງໂຕມັນເຈາະດິນເນາະ ມັນເຈາະ ມັນຂວດດິນເລີຍເນາະ ກະເລີຍໂຕໃດໃຫຍ່ເຮົາເກັບເອົາມາກິນຊະ. ຊິມາເຮັດກິນກະຢູ່ແຄມໜອງເລີຍ ຖ້າວ່າຝົນບໍ່ຕົກ ຄັນຝົນຕົກເຮົາຈະກັບມາຢູ່ນີ້ເນາະ ຈະເປັນຈັ່ງຊັ້ນ. ແລ້ວສ່ວນນ້ອງອາເຕື້ອຍຫັ້ນ ຂ້ອຍໃຫ້ລາວໄປຂຸດມັນ ຂຸດມັນຕົ້ນ ເພາະວ່າຢູ່ບ້ານເຮົານີ້ກິນມັນຕົ້ນ ຫຼືວ່າມັນສຳປະຫຼັງແທນເຂົ້າເນາະ ທຸກວັນຫັ້ນແຫຼະເຮົາກິນ ປະຈຳວັນຂອງຄົນໃນຊົນນະບົດບ້ານເຮົາ. ແລ້ວນ້ອງອາເຕື້ອຍກໍມີຊ່ອງຢູທູບແລ້ວ ຊື່ຊ່ອງຈັ່ງໃດ? ຊື່ຊ່ອງກໍອາເຕື້ອຍ. ຊື່ຊ່ອງຢູທູບນີ້ແມ່ນອາເຕື້ອຍ ເປັນພາສາໄທເນາະ. ແລ້ວຈັ່ງໃດກໍຢາກຂໍກຳລັງໃຈຈາກພີ່ໆ FC ໝົດທຸກຄົນ ຊ່ວຍໃຫ້ກຳລັງໃຈໃຫ້ຊ່ອງເພິ່ນແດ່ເນາະ ເຂົ້າໄປເບິ່ງໄປຊົມຄລິບຂອງເພິ່ນ ເພາະວ່າເພິ່ນກະເຮັດຄລິບຄືກັນເນາະ ເຮັດຄລິບ ແຕ່ວ່າຍັງບໍ່ທັນຮູ້ວິທີການປາກການເວົ້າ ກະອັນນີ້ແຫຼະ ເຮົາໃຫ້ເພິ່ນຫັດພູດຫັດເວົ້າເນາະ ໃນຄລິບຂອງເພິ່ນເອງເນາະ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້ເນາະ. ນ້ຳໃນໜອງນີ້ຄ່ອນຂ້າງເລິກ. ເອົ້າ ໝໍ້ນີ້ ລົງໄປງົມຫອຍເລີຍ. ໝໍ້ນີ້ໄວ້ຢູ່ໜ້ານ້ຳເລີຍ ໃຫ້ມັນຟູຂຶ້ນ. ໂສ້ງຂາສັ້ນປົດກໍໄດ້ ໃຊ້ແຕ່ໂສ້ງສະລິບ ເພາະວ່ານ້ຳນີ້ຄ່ອນຂ້າງເລິກ. ຕິດກາງ. ເກັບເອົາແຕ່ຫອຍໜ່ວຍໃຫຍ່ ໜ່ວຍນ້ອຍຫັ້ນບໍ່ເກັບກໍໄດ້ ປະໄວ້ໃຫ້ມັນໃຫຍ່ອີກ. ຫອຍມັນຟູຂຶ້ນບາງໜ່ວຍ. ທຸກຄົນສັງເກດເບິ່ງ ນີ້ໆໆ ອັນນີ້ຫອຍແລະເຈາະ ມັນເປັນຮູແບບນີ້. ແຕ່ກ່ອນເຮົາຍັງບໍ່ທັນເອົາຫອຍມາລ້ຽງນີ້ ມັນບໍ່ເປັນຈັ່ງຊີ້ເນາະ. ແຄມໜອງ ນີ້ຄືກັນ ແບບດິນມັນເຈາະເລີຍ. ຜັກບົ້ງທີ່ເຮົາປູກແຄມໜອງກໍແມ່ນແຕ່ປາກັດໃບມັນກິນ. ນີ້ໃບທີ່ມັນຕິດກັບໜ້ານ້ຳນີ້ ປາກັດກິນແລ້ວ. ຂ້ອຍຊິດັງໄຟຖ້າເລີຍເນາະ ໃຫ້ນ້ອງແຍກລົງໄປງົມຄົນດຽວ. ງົມຄົນດຽວກະໄດ້ໄວເນາະ ເພາະວ່າຫອຍມັນຫຼາຍໃນໜອງ. ເກັບມາແລ້ວກະ ເອົາມາຕົ້ມເນາະ. ໄມ້ແປກອັນນີ້ບໍ່ຢາກຕິດປານໃດ ເພາະວ່າມັນເຢັນຊ່ວງເຊົ້າ. ໄຟກໍເລີ່ມຂຶ້ນ ເຮົາຊິເອົາໝໍ້ມາຄ້າງໃສ່ເລີຍ. ນ້ອງແຍເກັບໄດ້ກໍເຄິ່ງໝໍ້ນະຮະ ຂ້ອຍໃຫ້ຖົ່ວອີກ ນ້ອງແຍເອົາໄປໃສ່. ພໍດີເຕັມໝໍ້ອັນນີ້ ກັບເປືອກເຮົາຕົ້ມນີ້ ເມື່ອເຮົາສຽບອອກນີ້ ພໍດີກິນຄາບໜຶ່ງ. ຍັງບໍ່ທັນເຕັມ ອີກໜ້ອຍໜຶ່ງເນາະ ພໍດີເຕັມໝໍ້ນີ້ ພໍດີເຮົາກິນຄາບໜຶ່ງ ເພາະວ່າປົກກະຕິເຮົາເກັບເຕັມໝໍ້ນີ້ ພໍດີຄາບໜຶ່ງເຮົາກິນ. ໄຟນີ້ເຮົາຈູດມັນຕິດຄ່ອນຂ້າງຍາກ ເພາະວ່າມັນຊຶມຊ່ວງເຊົ້າໆ. ຟືນອັນນີ້ນີ້ເຮົາໄປເກັບຢູ່ແຄມໄຮ່ ຟືນຈາກປ່າ ເພາະວ່າຟືນໃນກະລາງຖຽງກະເບິດແລ້ວ. ພໍດີເຕັມໝໍ້ເລີຍ ສາມເທື່ອນ້ອງແຍກລົງໄປເກັບ ພໍດີເຕັມໝໍ້. ຫອຍທີ່ເຮົາຕົ້ມກໍໜ້າຈະສຸກແລ້ວ. ເຮົາພານ້ອງແຍກໄປສຽບອັນເປືອກຫອຍຢູ່ແຄມໜອງຫັ້ນແຫຼະ ແຄມໜອງເບື້ອງນັ້ນ ເພາະວ່າເບື້ອງນັ້ນນີ້ມັນຮົ່ມ ເບື້ອງນີ້ນີ້ລັກສະນະມັນເອົ້າ ມັນແດດເນາະ ເພາະວ່າແດດມັນສ່ອງມາ. ເປືອກຫອຍນີ້ໄວ້ຢູ່ນີ້ ຈັກໜ້ອຍເຮົາເກັບເອົາໄປຖິ້ມ ບໍ່ຕ້ອງໂຍນຖິ້ມລົງໜອງ ໂຍນຖິ້ມລົງໜອງນີ້ ມີໂອກາດເຮົາໄປຢຽບ ຖ້າວ່າເຮົາຢຽບນີ້ອັນຕະລາຍເດ້ ບາດຕີນຄືກັນ. ໄສ້ນີ້ເອົາອອກເລີຍ. ຂີ້ຫອຍນີ້ໂຍນໃສ່ໜອງກໍໄດ້ ເພາະວ່າປາມັນກໍກິນ. ໄມ້ເບື້ອງນີ້ນີ້ ເບື້ອງທີ່ເຮົາປາດອັນຂີ້ມັນອອກເນາະ ຫຼືວ່າຕາເນາະ ນີ້ຢູ່ລະຫວ່າງກາງ. ເບື້ອງນີ້ເບື້ອງເຮົາສຽບນີ້ ສຽບອອກ ແລ້ວກໍເອົາໂຕນີ້ປາດໃສ່ເນາະ. ຄັນຫອຍໜ່ວຍໃຫຍ່ໆນີ້ເຮົາໄດ້ໄວຢູ່ ແຕ່ວ່າອັນນີ້ນີ້ຫອຍໜ່ວຍນ້ອຍ. ເຮົາສຽບຫອຍອອກຈາກເປືອກກໍໃກ້ຊິແລ້ວ ເຫຼືອໜ້ອຍໜຶ່ງ. ສ່ວນເມຍໄປຂຸດມັນກະ ເພິ່ນມາແລ້ວ ຫວ່າງກີ້ນີ້ ເພິ່ນອອກໄປເກັບຍອດມັນອີກ. ປືກນີ້ເຮົາຖິ້ມຢູ່ນີ້ ສ່ວນຂີ້ອັນນີ້ເຮົາຈະລ້ຽງປາ ໂຍນໃຫ້ປາກິນ ໂຍນໄວ້ເປັນຈຸດເປັນຈຸດເລີຍ ຈຸດເບື້ອງນັ້ນຈຸດເບື້ອງນີ້. ຫອຍທີ່ເຮົາສຽບແລ້ວນີ້ ເຮົາຈະລ້າງດ້ວຍເກືອ. ເຮົາລ້າງກັບເກືອນີ້ ມັນບໍ່ມື່ນປານໃດເນາະ ບາງທີນີ້ມື່ນແຮງ. ຄ້າງໝໍ້ໃຫ້ໝໍ້ແຫ້ງ ແລ້ວຈຶ່ງຄ່ອຍໃສ່ນ້ຳມັນພືດ. ນ້ຳມັນພືດກໍເຫຼືອໜ້ອຍໜຶ່ງ. ອັນນີ້ແມ່ນຂີງ ເຮົາໃສ່ໄປກ່ອນ. ໃສ່ສ່ຳນີ້ແຫຼະ ຢ້ານມັນເຄັມ. ຫອມບົວນີ້ເອົາມືແລະບິດໃສ່. ແດດສ່ອງມາຄ່ອນຂ້າງແຮງ 11 ໂມງປາຍ. ບາງທີນີ້ເຮົາຊິພານ້ອງແຍກກັບໄປກິນເຂົ້າຢູ່ຖຽງ ເພາະວ່າມັນແດດແຮງ. ຖ້າວ່າມັນບໍ່ແດດເຮົາຊິກິນເຂົ້າຢູ່ນີ້ ແຕ່ວ່າມັນແດດກໍເລີຍກັບໄປກິນຢູ່ຖຽງຊະ. ພໍດີນ້ຳທີ່ເຮົາຕົ້ມອັນນີ້ບົກ ເຮົາໃສ່ຜັກຫອມລົງເນາະ ກໍຄືຫອມບົວກັບອັນຜັກອີ່ຕູ. ເອົາຜັກຫອມລົງ. ໝໍ້ຂອງກິນນີ້ເຮົາຊິເອົາເມືອເທິງຖຽງເລີຍເນາະ ສ່ວນເຕົານີ້ຈັກໜ້ອຍເຮົາກັບມາເອົາ. ຢູ່ນີ້ມັນແດດ ກິນເຂົ້າບໍ່ໄດ້ ຖ້າວ່າຊ່ວງທີ່ບໍ່ແດດນີ້ເຮົາຈະກິນຢູ່ນີ້ແຫຼະ ບັນຍາກາດດີ. ໂອ້ ຂອງກິນເຮົາຫອມຄັກຫອມແນ່. ໂອ້ ຢ້ຽມເລີຍ ຕິດມາວັງ ໃສ່ໄປເລີຍພີ່ນ້ອງ. ຖືວ່າສຳເລັດສຳລັບອາຫານທ່ຽງວັນນີ້ເນາະ ຂົ້ວຫອຍ ແລ້ວກະອັນນີ້ແມ່ນຊຸບຜັກຂອງນ້ອງອາເອື້ອຍເພິ່ນເຮັດ ກິນກັບເຂົ້າໜຽວປົນມັນເນາະ ເຂົ້າຕອນເຊົ້າ ເຂົ້າປະຈຳບ້ານເຮົາ. ຕອນນີ້ພວກເຮົາກະໄດ້ມານັ່ງຮ່ວມພານຳກັນ ກິນເຂົ້າຢູ່ເທິງຖຽງ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ ມາ ກິນເຂົ້ານຳກັນ. ຄັກ ຄັກ. ກນີ້ມັກຂະໜາດ ຊຸບອັນຍອດມັນກັບອັນໝາກເຜັດດິບ. ຊຸບຍອດມັນນີ້ກໍແຊບ ເພາະວ່າມັນມີກິ່ນອັນໝາກງາ. ຊ່ວງນີ້ດົນແລ້ວບໍ່ໄດ້ຂຶ້ນມາກິນເຂົ້າຢູ່ເທິງໄຮ່ ເຂົ້າມາເດືອນ 9 ອັນນີ້ບໍ່ເຄີຍຂຶ້ນມາກິນເຂົ້າຢູ່ນີ້. ລອງກິນຖົ່ວຫອຍ ແຊບ ມັນດີ. ມັນແລ້ວໃສ່ນ້ຳມັນ ມັນພືດຫຼາຍ ໃສ່ເບິດໃນກະຕຸກ. ຂຶ້ນມາຢູ່ເທິງໄຮ່ຊ່ວງນີ້ນີ້ ຮູ້ສຶກວ່າງຽບ ເພາະວ່າໄກ່ເຮົາໄດ້ເອົາເມືອບ້ານແລ້ວ ເອົາໄປລ້ຽງຢູ່ບ້ານຄືນ. ສຽງປືນດັງ ສົງໄສນາຍພານອອກຫາກິນ. ຊຸບຍອດມັນນີ້ຫອມດີ ຫອມໝາກງາ ແລ້ວກະຫອມໝົນ. ກິນເຂົ້າອີ່ມແລ້ວນີ້ ກິນຂອງຫວານອີກ. ສ່ວນສອງຄົນຫັ້ນຍັງກິນເຂົ້າຢູ່. ຂອງກິນກໍບໍ່ເຫຼືອ. ຊຸບຜັກນີ້ເບິດກ່ອນອັນຂົ້ວຫອຍອີກ. ໃກ້ຊິຮອດລະດູທີ່ເຮົາເກັບເຮົາກ່ຽວແລ້ວ. ທ້າຍເດືອນ 9 ຕົ້ນເດືອນ 10 ເຮົາກ່ຽວເຂົ້າແລ້ວ ປົກກະຕິທຸກປີ. ໂອເຄທຸກຄົນ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈເນາະ FC ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ, ພໍ້ກັນໃນຄລິບຕໍ່ໄປ.